ຂ່າວດ່ວນ, ໂຄງການທາງລົດໄຟລາວຫວຽດນາມປີ 2030 ໄດ້ໃຊ້ແນ່ນອນ 100%. ປັດຈຸບັນທັງສອງປະເທດລົງມືກໍ່ສ້າງເປັນທີ່ຮຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັບຂ້ອຍ. ຄລິບນີ້ມີເລື່ອງລາວຂໍ້ມູນຂ່າວສານ ເປັນເລື່ອງທີ່ໜ້າຍິນດີ ແລະ ເປັນເລື່ອງທີ່ໜ້າຕື່ນເຕັ້ນທີ່ສຸດ ເທົ່າທີ່ຂ້ອຍເຮັດຂ່າວມາກໍວ່າໄດ້. ໃນເມື່ອລັດຖະບານລາວກັບລັດຖະບານຫວຽດນາມ ໄດ້ຕົກລົງພາກັນສຳຫຼວດອອກແບບມາເປັນໄລຍະເວລາກໍຫຼາຍປີພໍສົມຄວນແລ້ວລະ, ໄດ້ຍິນກ່ອນໜ້ານີ້ປະມານ 2 ປີ. ຕັ້ງແຕ່ລົດໄຟລາວຈີນເປີດນຳໃຊ້ບໍລິການ, ກະເຫັນທັງສອງຊາດຄົ້ນຄວ້າເລື່ອງກ່ຽວກັບລົດໄຟລາວຫວຽດນາມ ແລະ ເຖິງຄວາມເປັນໄປໄດ້ເນາະ, ມີທັງລົດໄຟ, ມີທັງທາງດ່ວນ, ແຕ່ບໍ່ຄິດບໍ່ຝັນ ທາງລົດໄຟລາວຫວຽດນາມຈະລົງມືປະຕິບັດເປັນທີ່ຮຽບຮ້ອຍແລ້ວ. ຄາດການເອົາໄວ້ 2030 ລາວຫວຽດນາມຈະເປີດນຳໃຊ້ຢ່າງເປັນທາງການແນ່ນອນ. ແລ້ວລາຍລະອຽດເປັນແນວໃດ, ຂ້ອຍຈະພາທຸກຄົນໄປນຳສະເໜີກໍແລ້ວກັນ, ຕັ້ງໃຈຟັງດີໆເນາະ. ທາງລົດໄຟເສັ້ນນີ້ມັນຈະມີທັງໝົດຄືສາມເຟສ, ສາມໄລຍະ. ໄລຍະທຳອິດແມ່ນຈະສ້າງຈາກທ່າແຂກໄປຫາຊາຍແດນລາວຫວຽດນາມ. ໄລຍະທີສອງ ສ້າງຈາກນະຄອນຫຼວງວຽງຈັນລົງໄປຫາທ່າແຂກ. ນັ້ນໝາຍຄວາມວ່າແຂວງຄຳມ່ວນຈະໄດ້ຮັບອານິສົງໄປນຳ. ຄຳມ່ວນ, ບໍລິຄຳໄຊເນາະ, ເສັ້ນທາງແຫ່ງນີ້ຈາກວຽງຈັນ, ປາກຊັນ, ແຂວງບໍລິຄຳໄຊ ເຂົ້າທະລຸສູ່ທ່າແຂກແຂວງຄຳມ່ວນ ແລ້ວກະທະລຸດັກອອກຊ້າຍມືຂຶ້ນໄປຫາເຂດຊາຍແດນລາວຫວຽດນາມ. ຢູ່ໃນດິນແດນລາວນີ້ມີເສັ້ນທາງຄວາມຍາວກໍຄື 400 ກວ່າກິໂລຕາແມັດ. ແລ້ວຈາກຊາຍແດນລາວຫວຽດນາມໄປສູ່ຮ່າໂນ້ຍເນາະ, ໄປສູ່ຫວຽດນາມ ນັ້ນກໍຄື 100 ກວ່າກິໂລແມັດ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດມີດັ່ງນີ້, ຈະອ່ານໃຫ້ທຸກຄົນຟັງກໍແລ້ວກັນ. ເສັ້ນທາງລົດໄຟລະຫວ່າງປະເທດ, ໂຄງການກໍ່ສ້າງທາງລົດໄຟລາວຫວຽດນາມ ລະຫວ່າງນະຄອນຫຼວງວຽງຈັນຫາຮ່າຕິ່ງ, ໂອ້ ບໍ່ໄດ້ເຂົ້າສູ່ຮ່າໂນ້ຍ ທ່ານຜູ້ຊົມ, ຫາຮ່າຕິ່ງ ຈະເລີ່ມລົງມືກໍ່ສ້າງທາງໃນປີ 2026 ກໍຄືປີໜ້ານີ້ ແລະ ຈະເປີດນຳໃຊ້ປີ 2030. ໂຄງການດັ່ງກ່າວຈາກນະຄອນຫຼວງວຽງຈັນຫາຮ່າຕິ່ງ ຈະເລີ່ມລົງມືກໍ່ສ້າງເນາະ ທີ່ຈະມາເຖິງນີ້. ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດການລະດົມທຶນ, ການສຳຫຼວດສຶກສາອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90%. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ບໍລິການ ມັນກໍຄືປີ 2030 ໃນຂະນະທີ່ຝ່າຍຫວຽດນາມຈະເລີ່ມລົງມືກໍ່ສ້າງໃນປີ 2027. ເພາະອີ່ຫຍັງວະຕິ? ເພາະເສັ້ນທາງຢູ່ໃນຫວຽດນາມມີພຽງແຕ່ 100 ກວ່າກິໂລ, ແຕ່ເສັ້ນທາງຢູ່ໃນຝັ່ງລາວນີ້ 400 ກວ່າກິໂລ. ເພາະສະນັ້ນ ລາວຈະຕ້ອງລົງມືກໍ່ສ້າງກ່ອນຫວຽດນາມແນ່ນອນເນາະ. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອຫວຸງອາງ ແຂວງຮ່າຕິ່ງ ສສ ຫວຽດນາມ ມີມູນຄ່າທັງໝົດ 6.6 ຕື້ໂດລາສະຫະລັດ. ໂຄງການມີໄລຍະທາງທັງໝົດຢູ່ເຂດ ສປປ ລາວ 452 ກິໂລແມັດ, ແບ່ງອອກເປັນສອງໄລຍະຄື ໄລຍະທີໜຶ່ງ ຈາກເມືອງທ່າແຂກຫາຊາຍແດນລາວຫວຽດນາມ ມີຄວາມຍາວ 139.16 ກິໂລແມັດ. ໄລຍະທີສອງ ຄືນະຄອນຫຼວງວຽງຈັນຫາທ່າແຂກແຂວງຄຳມ່ວນ ຍາວ 312.81 ກິໂລແມັດ. ສ່ວນເສັ້ນທາງໂຄງການໃນຟາກ ສສ ຫວຽດນາມ ມີຄວາມຍາວ 119 ກິໂລແມັດ. ຂໍອະໄພທ່ານຜູ້ຊົມ. ພາຍຫຼັງໂຄງການລົດໄຟລາວຫວຽດນາມສຳເລັດ ແລະ ເປີດນຳໃຊ້ບໍລິການຄວາມສະດວກທາງດ້ານຕ່າງໆໃຫ້ແກ່ປະຊາຊົນສອງປະເທດຂອງລາວ ແລະ ຫວຽດນາມ ໄດ້ໄປມາຫາສູ່ເຊິ່ງກັນແລະກັນຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ. ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ ແລະ ຫວຽດນາມຕື່ມອີກ. ພ້ອມນີ້ເສັ້ນທາງລົດໄຟລາວ-ຫວຽດນາມ ຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນາ ແລະ ນັບມື້ນັບແໜ້ນແຟ້ນໝັ້ນຄົງຂະໜົງແກ່ນຂຶ້ນໄປເລື້ອຍໆ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຄືຂໍ້ມູນຂ່າວສານທີ່ເຮົາໄດ້ມາຈາກເພຈໜຶ່ງຢູ່ທາງແອຟຟາ, ຫຼາຍເພຈກໍເອົາໄປຕີຂ່າວກັນອຶກທຶກທຶກໂຄມ, ເພາະວ່າມັນເປັນເລື່ອງດີສຳລັບປະເທດເຮົາ. ເຮົາມີທ່າເຮືອເປັນຂອງຕົນເອງຢູ່ທີ່ຮາຕິງ, ຢູ່ທີ່ຫວຸງອາງ ແຂວງຮາຕິງ, ແຕ່ວ່າພວກເຮົາມາຊ້າເສຍເວລາໃຫ້ກັບເສັ້ນທາງ. ພວກເຮົາກໍຈະຮູ້ແຫຼະ ເສັ້ນທາງຢູ່ໃນປະເທດລາວມັນຫຍຸ້ງຍາກ, ຍາມຝົນກໍໄປຍາກ, ຍາມແລ້ງກໍເປັນຂີ້ຝຸ່ນ. ເພາະສະນັ້ນ ຕົວເລືອກທີ່ສຳຄັນທີ່ສຸດ ເສັ້ນທາງລົດໄຟລາວ-ຈີນມີແລ້ວ, ເຮົາກໍເຮັດເສັ້ນທາງລົດໄຟລາວ-ຫວຽດນາມ. ຕໍ່ຈາກຮາຕິງນີ້ນະ, ຕໍ່ນີ້ໄປນີ້ ເຮົາຈະມີເສັ້ນທາງທີ່ອອກນອກປະເທດມີສອງເສັ້ນທາງຫຼັກໆ. ເສັ້ນທາງໜຶ່ງ ຂົນສົ່ງສິນຄ້າຜ່ານນະຄອນຫຼວງວຽງຈັນທະລຸເຂົ້າໄປຈີນ, ອອກເຂົ້າສູ່ທາງຢູໂຣບ. ເສັ້ນທາງທີສອງ ເສັ້ນທາງລົດໄຟລາວ-ຫວຽດນາມ ອອກສູ່ທ່າເຮືອຂອງລາວເຮົາເອງ ແລ້ວກໍຂົນສິນຄ້າລົງສູ່ທະເລ ໄປສົ່ງຊາຍຝັ່ງທະເລທາງຈີນ, ໄຕ້ຫວັນ, ເກົາຫຼີ, ຍີ່ປຸ່ນ ຫຼືຈະໄປສົ່ງຊາຍທະເລຂອງຣັດເຊຍເຫຼົ່ານີ້ເປັນຕົ້ນ. ຫຼືວ່າສົ່ງອອກໄປທີ່ທ່າເຮືອຫວຸງອາງ ແລ້ວກໍຂົນສິນຄ້າລາວເຮົາລົງໄປທາງໃຕ້ ເຂົ້າໄປສູ່ຟີລິບປິນ, ອອສເຕຣເລຍ, ໝູ່ເກາະກວມ ແລ້ວກະໄປຫາສູ່ບັນດາອີ່ຫຍັງເກາະ ປາປົວນິວກີນີ, ສິງກະໂປ ເຫຼົ່ານີ້ເປັນຕົ້ນ. ເພາະທີ່ຜ່ານມາເຮົາມີຂໍ້ຫຍຸ້ງຍາກຫຍັງ? ໜຶ່ງ ຄັນເຮົາຈະສົ່ງສິນຄ້າໄປທາງໃຕ້ ຕ້ອງໄດ້ຜ່ານໄທ, ຜ່ານມາເລ, ຜ່ານສິງກະໂປ ແລ້ວກໍຈະຂ້າມທະເລໄປຫາເກາະອິນໂດເນເຊຍ. ຖ້າເຮົາມີລົດໄຟແລ້ວ ການຂົນສົ່ງຂອງພວກເຮົາມື້ດຽວກໍຈຳທ່າເຮືອຂອງເຮົາເລີຍ ແລ້ວກໍແຍກໄປຫຼາຍໆທາງ. ສະຫຼຸບລວມແລ້ວ ມັນເປັນສິ່ງທີ່ດີຕໍ່ປະເທດເຮົາແນ່ນອນ. ຂອບໃຈຫວຽດນາມ. ງານນີ້ຄືການລົງທຶນນີ້ແມ່ນເປັນລາວ ແລະ ຫວຽດນາມຊ່ວຍກັນລົງທຶນ. ສອງອ້າຍນ້ອງຊ່ວຍກັນປະຄັບປະຄອງ ເຮັດໃຫ້ໂຄງການນີ້ມັນຕ້ອງສຳເລັດແນ່ນອນ. ຊົມເຊີຍ. ເອົ້າ ທ່ານຜູ້ຊົມ FC ແຟນຄລັບ, ຄລິບນີ້ກະຂໍຝາກຝັງເອົາໄວ້ສ່ຳນີ້. ຜູ້ໃດເບິ່ງແລ້ວກະ ຄັນຖ້າພໍໃຈ ມີຄວາມດີອົກດີໃຈ ກະຈົ່ງກົດໄລ ກົດແຊ ກົດຕິດຕາມ. ຜູ້ໃດເບິ່ງແລ້ວຢາກຝາກຄຳຄິດຄຳເຫັນ ຢາກປະກອບຄຳຄິດຄຳເຫັນ ກະສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.